ສົ່ງເສີມໂພຊະນາການແມ່ ແລະ ເດັກ. ອາຫານສຳລັບແມ່ຕັ້ງທ້ອງ. ມື້ນີ້ຈະມານຳສະເໜີໃນຫົວຂໍ້ ອາຫານສຳລັບແມ່ຕັ້ງທ້ອງ. ກຳລັງທ້ອງອ່ອນໆ ກິນຫຍັງເຖິງຈະດີ? ຢາກໃຫ້ລູກແຂງແຮງ ຢ່າພາດຄລິບນີ້. ມື້ນີ້ເຮົາຈະມາແນະນຳອາຫານສຳລັບແມ່ທີ່ກຳລັງຕັ້ງທ້ອງ. ໄຕມາດທຳອິດເປັນຊ່ວງເວລາທີ່ສຳຄັນ, ສ່ວນຫຼາຍຈະມີພາວະແທ້ງງ່າຍໃນຊ່ວງທີ່ຕັ້ງທ້ອງອ່ອນໆ. ແມ່ທີ່ຕັ້ງທ້ອງຕ້ອງຮູ້ວ່າຄວນຈະກິນຫຍັງເພື່ອບຳລຸງຢ່າງຖືກຕ້ອງ, ເພື່ອໃຫ້ລູກໃນທ້ອງສະຫຼາດ ແລະ ແຂງແຮງຄົບ 32. ອາຫານທີ່ແມ່ຕັ້ງທ້ອງຄວນກິນໄດ້ແກ່ ອາຫານກຸ່ມເຂົ້າ, ແປ້ງ ຈະໃຫ້ພະລັງງານແກ່ຮ່າງກາຍ ແລະ ຄວນກິນເຂົ້າເປັນຫຼັກ ສະຫຼັບກັບອາຫານປະເພດແປ້ງໃນບາງມື້. ກຸ່ມເນື້ອສັດທີ່ມີສ່ວນສຳຄັນໃນການສ້າງເນື້ອເຍື່ອ ແລະ ອະໄວຍະວະຕ່າງໆ, ລວມທັງຊ່ວຍໃນການຈະເລີນເຕີບໂຕຂອງສະໝອງໃຫ້ລູກນ້ອຍ ແລະ ຊ່ວຍສ້າງນ້ຳນົມ. ຄວນເລືອກກິນປາ, ໄຂ່, ເນື້ອສັດທີ່ບໍ່ຕິດມັນ ແລະ ຖົ່ວເມັດແຫ້ງຢູ່ສະເໝີ. ກຸ່ມຜັກ ແລະ ໝາກໄມ້ ຄວນກິນຜັກໃຫ້ຫຼາຍໆ, ຫຼາກຫຼາຍສີສັນ ແລະ ກິນໝາກໄມ້ທີ່ມີລົດບໍ່ຫວານຈັດຈົນເກີນໄປ. ຄວນເລືອກກິນຜັກທີ່ມີວິຕາມິນສູງ ແລະ ຜັກຕ່າງໆເປັນປະຈຳ. ມັນຈະຊ່ວຍເສີມສ້າງພູມຕ້ານທານ, ມີໃຍອາຫານ, ຊ່ວຍໃຫ້ຂັບຖ່າຍສະດວກ. ກຸ່ມນົມ ເປັນແຫຼ່ງແຄວຊຽມ, ເສີມສ້າງກະດູກ ແລະ ແຂ້ວໃຫ້ແຂງແຮງ ແລະ ຍັງມີໂປຣຕີນສູງ, ຊ່ວຍສ້າງເນື້ອເຍື່ອໃຫ້ລູກນ້ອຍ. ຄວນເລືອກກິນນົມຈືດມື້ລະສອງຫາສາມຈອກ ຫຼື ອາດຈະກິນໂຢເກີດລົດທຳມະຊາດໃນບາງຄັ້ງ. ອາຫານທີ່ຄວນຫຼີກລ່ຽງສຳລັບແມ່ຕັ້ງທ້ອງໄດ້ແກ່ ຊາ, ກາເຟ, ເຄື່ອງດື່ມລົດຫວານ ແລ້ວກໍນົມປ່ຽວ, ອາຫານທີ່ມີໄຂມັນສູງ, ອາຫານລົດຈັດ, ຂະໜົມຂົບຄ້ຽວຕ່າງໆ, ລວມທັງອາຫານໝັກດອງ ແລະ ເຄື່ອງດື່ມແອລກໍຮໍທຸກຊະນິດ. ແລະ ທີ່ສຳຄັນ ກໍຢ່າລືມກິນວິຕາມິນເສີມທາດເຫຼັກທີ່ແພດໃຫ້ຕອນໄປຝາກທ້ອງຕາມຄຳແນະນຳຂອງແພດຢູ່ສະເໝີ, ລວມທັງກິນອາຫານທີ່ມີທາດເຫຼັກສູງ ເຊັ່ນ ຕັບ, ເລືອດ, ເຄື່ອງໃນສັດຢ່າງໜ້ອຍສັບດາລະສອງຫາສາມມື້ ເພື່ອຊ່ວຍເສີມສ້າງເຊວປະສາດ ແລະ ສະໝອງໃຫ້ແກ່ລູກ. ສຳລັບທ່ານໃດທີ່ກຳລັງໃຫ້ນົມລູກ, ຄວນເລືອກກິນອາຫານທີ່ບໍ່ຕ່າງຈາກຕອນຕັ້ງທ້ອງ, ແຕ່ໃຫ້ມີພະລັງງານເພີ່ມຂຶ້ນມາ ເພື່ອເຮັດໃຫ້ຮ່າງກາຍສ້າງນ້ຳນົມພຽງພໍ ແລະ ແມ່ກໍຈະບໍ່ອ່ອນເພຍອີກດ້ວຍ.